ອາໂທ້ ບ່າວຄຳນ້ອຍຕັດຜົມແລ້ວພີ່ນ້ອງເອີຍ ຕັດແລ້ວກະອາບນ້ຳປ່ຽນເຄື່ອງບາດນີ້. ສຳເລັດແລ້ວພີ່ນ້ອງເອີຍ ໂອ້ ງາມແລ້ວບາດນີ້ ຄັກບໍ່ບາດນີ້ນະ ບໍ່ເຈັບເນາະ. ກະແທບຈະໄປບໍ່ໄດ້ແລ້ວດຽວນີ້ນະ ມີແຕ່ລົດຊິງຢ່າງດຽວແລ້ວພີ່ນ້ອງເອີຍ. ປາດໂທ້ ໄປທາງໃດນີ້ເຮີ ຄຳນ້ອຍ? ເຂົາເຈົ້າເວັ້ນທາງລຸ່ມນີ້ໄດ໋ນີ້ນະ. ໂອ້ຍ ເອີຍ ເອີຍ ຊິໃຫ້ຄຳນ້ອຍເປັນມືກ້ອງນະບໍ່ໄດ້ດອກ ເບິ່ງລອງແລ້ວພີ່ນ້ອງເອີຍ ຈັບເປັນຕາລະເບິ່ງບ່ອນໜຶ່ງ ຕາລະເບິ່ງອັນຢູ່ທາງນອກ ກ້ອງລະບາງເທື່ອກົ້ມຢູ່ລຸ່ມພຸ້ນພີ່ນ້ອງເອີຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີ. ສະບາຍດີອ້າຍຄຳນ້ອຍ. ຈັ່ງໃດ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ພີ່ນ້ອງເອີຍເນາະ ຖືວ່າຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳຈະໄດ້ໄປສຳຫຼວດພີ່ນ້ອງເນາະ ຄອບຄົວທີ່ວ່າຍາກຈົນເນາະ ເພາະວ່າດັ່ງທີ່ທຸກຄົນໄດ້ເຫັນເນາະ ມີບ່າວຕຽງທອງເພິ່ນພີ່ນ້ອງເນາະ ດຽວບ່າວບຸນນຳຈະຂໍອະນຸຍາດເອົາສຽງໃຫ້ທຸກຄົນໄດ້ຟັງນຳກັນເນາະ ເພາະວ່າເພິ່ນໄດ້ສົ່ງສຽງມາພີ່ນ້ອງເອີຍເນາະ. ດຽວເດີ ບ່າວບຸນນຳຈະຂໍອະນຸຍາດໄປສຳຫຼວດ ເພາະວ່າທີມງານເພິ່ນມາແຕ່ ເພາະວ່າເພິ່ນເປັນທີມງານສາຍບຸນນີ້ພີ່ນ້ອງເນາະ ມາເພິ່ນກໍຕ້ອງມີເປົ້າໝາຍວ່າຢາກຊ່ວຍຄົນທຸກຄົນຍາກລະພີ່ນ້ອງເອີຍເນາະ. ແນ່ ເພິ່ນວ່າ ບ່າວບຸນນຳ ທາງນີ້ກຳລັງຕຽມຈັດເຄື່ອງຂອງຢູ່ ພວກເຂົ້າສານອາຫານແຫ້ງ ມາມ່າ ປາກະປ໋ອງ ອີ່ຫຍັງຕ່າງໆຫັ້ນແຫຼະເນາະ. ທາງເຈົ້າໄດ້ຊອກ ແລ້ວກະທັງແຈ້ງໃນບົງໃນບ້ານໄວ້ຮຽບຮ້ອຍແລ້ວບໍ່ ບ້ານຄົນທຸກຄົນຍາກ? ຕອນນີ້ທາງນີ້ກໍມີພວກມາມ່າ ປາກະປ໋ອງ ເຂົ້າສານອາຫານແຫ້ງຫັ້ນແຫຼະເດີ ໄປແບ່ງປັນທາງພີ່ນ້ອງລາວເໜືອ. ຕຽມເຄື່ອງຕຽມຂອງແລ້ວ ວ່າຊິອອກເດີນທາງປະມານວັນທີ 25 ຊິໄປພັກຢູ່ແຖວວຽງຈັນຄືນໜຶ່ງວ່າ ແລ້ວກະວັນທີ 26 ເດີນທາງຕໍ່ ວັນທີ 26 ໃຫ້ມັນຮອດບ້ານເຈົ້າເລີຍວ່າ. ໂດຍ ບ່າວບຸນນຳ ອັນນ່າ ເລື່ອງໝ່ອງພັກໝ່ອງເຊົາ ອັນນ່າ ມີອັນນັ້ນຢູ່ບໍ່ ບ້ານພັກຢູ່ບໍ່ແຖວເຈົ້າຫັ້ນນະ? ຖ້າວ່າມີກະດຽວໃກ້ໆຮອດມື້ມັນໄດ້ຊິໂທບອກ ແລ້ວກະຢາກໃຫ້ຈອງໄວ້ແດ່ຫັ້ນນະ ຊິໄປຫຼາຍຄົນຢູ່ ປະມານຫົກເຈັດຄົນພຸ້ນແຫຼະ. ໂອເຄພີ່ນ້ອງເນາະ ກໍຖືວ່າທີມງານສາຍບຸນເພິ່ນຈະຂຶ້ນມາຢູ່ເຈັດຄົນພີ່ນ້ອງເອີຍເນາະ ຖືວ່າພວກເຮົາກໍຈະໄດ້ໄປສຳຫຼວດເບິ່ງຄອບຄົວທີ່ວ່າອັນໃດທີ່ມີຄວາມຕ້ອງການເນາະ ແລ້ວກໍຊິພາເພິ່ນໄປ ແລ້ວກໍຊິເວົ້າເລື່ອງທາງນາຍບ້ານ ອຳນາດການຈັດຕັ້ງບ້ານແຕ່ລະບ້ານ ບາງບ້ານເພິ່ນກໍບໍ່ເຫັນດີ ບາງບ້ານເພິ່ນກໍເຫັນດີເນາະພີ່ນ້ອງ. ສະນັ້ນບ່າວບຸນນຳຈະທຳໜ້າທີ່ໃຫ້ມັນຖືກຕ້ອງຕາມກົດໝາຍເນາະພີ່ນ້ອງເນາະ ເພາະຈະໄດ້ໄປຖາມເບິ່ງນາຍບ້ານວ່າເພິ່ນຕ້ອງການຄວາມຊ່ວຍເຫຼືອບໍ່ ແລ້ວກະມີຫຍັງຕ່າງໆເນາະພີ່ນ້ອງເນາະ. ແລ້ວກໍພິເສດພີ່ນ້ອງ ບ່າວຄຳນ້ອຍກໍມີທາງ FC ທາງນະຄອນຫຼວງວຽງຈັນ ເພິ່ນສົ່ງເງິນມາ 200,000 ກີບເນາະ. ເອົາ ຂອບໃຈເພິ່ນເດີ ຂອບໃຈເດີອີ່ແມ່ເນາະ ເພາະວ່າຈະໄດ້ໄປຊື້ ເພິ່ນບອກໃຫ້ຊື້ຊົງຊື້ເສື້ອເດີ ແລ້ວຕັດຜົມເດ້ ມັນອວຍ ມັນອວຍ ແລ້ວກໍອັນນັ້ນເນາະພີ່ນ້ອງເນາະ ພວກເຮົາກໍຈະໄດ້ກຽມທາງເດີນທາງ ແລ້ວກໍມີຫຼາຍໆວຽກທີ່ພວກເຮົາຈະໄດ້ຈັດການໃນມື້ນີ້ເນາະ ເພາະວ່າທີມງານບ່າວຕຽງທອງເພິ່ນຈະໄດ້ມາຮອດວັນທີ 26 ເດ້ພີ່ນ້ອງ ວັນທີ 25 ເພິ່ນກໍເລີ່ມເດີນທາງຂຶ້ນມາແລ້ວ. ສະນັ້ນບ່າວບຸນນຳຈະອຳນວຍຄວາມສະດວກໃຫ້ທາງທີມງານຂອງບ່າວຕຽງ ດີໃຈເດ້ທີ່ເພິ່ນໄດ້ມາຮອດມາເຖິງພີ່ນ້ອງເອີຍເນາະ. ກໍຂໍຝາກເດີທາງ FC ຂອງບ່າວຕຽງເນາະ ຖ້າວ່າໄດ້ມາເຫັນຄລິບນີ້ແລ້ວ ກໍຢ່າລືມເນາະ ເຂົ້າມາຕິດຕາມເປັນກຳລັງໃຈໃຫ້ບ່າວບຸນນຳດ້ວຍ. ມືກ້ອງກໍຈະເປັນເຜົ່າຕອງເຫຼືອງພີ່ນ້ອງ ຫຼືວ່າຄົນປ່າເນາະພີ່ນ້ອງເນາະ. ໄປນຳກັນເລີຍເນາະ ຈັ່ງໃດກໍ ໂອ້ ຢ່າຟ້າວເປີດເດີ ຢ່າຟ້າວເປີດເດີ. ກໍຖືວ່າມືກ້ອງຈະເປັນ ບໍ່ເຄີຍມີໃສມາກ່ອນພີ່ນ້ອງເນາະ ເປັນເຜົ່າຕອງເຫຼືອງ ຫຼືວ່າຄົນປ່າຕົວຈິງພີ່ນ້ອງ. ການຖ່າຍທຳເບິ່ງ ດຽວມັນຈະເປັນສັ້ນຫຼືຫຍັງຕ່າງກໍຄ່ອຍວ່າກັນເນາະພີ່ນ້ອງເນາະ. ຈະເປັນມືກ້ອງອ້າຍເດີ ພີ່ນ້ອງເອີຍເນາະ. ກໍຢ່າລືມພີ່ນ້ອງ ທີມງານຂອງ FC ຂອງບ່າວຕຽງ ໄດ້ມາເຫັນແລ້ວກໍຢ່າລືມຕິດຕາມເປັນກຳລັງໃຈໃຫ້ພວກເຮົາດ້ວຍ ເພາະວ່າບ່າວບຸນນຳກໍເປັນຕົວແທນຂອງທຸກໆຄົນນີ້ແຫຼະ ທີ່ວ່າລະດົມພີ່ນ້ອງເຜົ່າຕອງເຫຼືອງຈາກປ່າອອກມາຢູ່ບ້ານ ຕອນນີ້ກໍໄດ້ເຄິ່ງໜຶ່ງລະເນາະ. ຖ້າຜູ້ໃດໄດ້ຕິດຕາມບ່າວບຸນນຳແຕ່ຕົ້ນກໍອາດຈະຮູ້ລະ. ສຳລັບ FC ມາໃໝ່ກໍຢ່າລືມຝາກຕິດຕາມກັນເດີ ແລ້ວກໍຈະໄດ້ພາໄປເບິ່ງພີ່ນ້ອງເຜົ່າຕອງເຫຼືອງຢູ່ແບບດັ້ງເດີມຢູ່ໃນປ່າ ເພາະບໍ່ຄິດບໍ່ຝັນຊິມີເຜົ່າຕອງເຫຼືອງ ຫຼືວ່າຄົນປ່າຢູ່ໃນປ່າເນາະ. ກໍຖືວ່າຍັງມີຕົວຈິງເນາະ. ຕອນນີ້ບ່າວບຸນນຳລະດົມມາ 3 ປີໄດ້ຢູ່ 10 ຄົນລະພີ່ນ້ອງ ແລ້ວກໍຍັງ 10 ຄົນຢູ່ປ່າເນາະ. ກໍຖືວ່າພາຍໃນ 10 ຄົນນີ້ເດັ່ນກໍມີຜູ້ໜຶ່ງໄດ້ເຂົ້າໂຮງຮຽນແລ້ວເນາະ. ກໍຖືວ່າເຂົ້າໂຮງຮຽນຢູ່ບ້ານ ຢູ່ເຮືອນຂອງບ່າວບຸນນຳພຸ້ນແຫຼະ ຢູ່ນຳພໍ່ນຳແມ່. ພີ່ນ້ອງເອີຍ ຖືວ່າພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງຮັບຊົມໄປພ້ອມກັນເນາະ ອ້າຍຄຳນ້ອຍເນາະ. ສະບາຍດີ. ສະບາຍດີເດີ ເປັນມືກອງເດີ. ໂອ້ ຕັດຜົມໃໝ່ ແມ່ ເຄື່ອງກໍປ່ຽນໃໝ່. ມີ FC ທາງອັນນະຄອນຫຼວງ ເພິ່ນບໍ່ໃຫ້ປະສົງອອກນາມພີ່ນ້ອງເນາະ ແຕ່ກໍເພິ່ນກໍສົ່ງເງິນມາ 200,000 ກີບແລ້ວເນາະ. ໄປພີ່ນ້ອງ ເດີນທາງໄປພ້ອມກັນພີ່ນ້ອງເອີຍ. ຖືວ່າອັນນີ້ກໍເປັນບ້ານຂອງບ່າວຄຳນ້ອຍພີ່ນ້ອງເນາະ ເຊິ່ງເມື່ອກ່ອນເພິ່ນກໍຢູ່ນຳເຂົາເຈົ້າຢູ່ລຸ່ມ ແຕ່ວ່າບໍ່ຖືກເຂົາເຈົ້າເນາະ ເພາະວ່າມີປະຫວັດຫຼາຍຢ່າງ ບ່າວຄຳນ້ອຍເນາະ ທີ່ວ່າຢູ່ໃນປ່າມັນມີເລື່ອງທີ່ວ່າເຂົາເຈົ້າຍາດແຍ່ງອາຫານການກິນເນາະ ຄວາມອຶດຄວາມຫິວແຫຼະພີ່ນ້ອງເອີຍ. ແລ້ວບັດນີ້ເພິ່ນກໍມາເລືອກເອົາເຮືອນຫຼັງນີ້ເນາະ ອັນນີ້ເປັນລົກໄກ່ເພິ່ນເດ້ເນາະ ແລ້ວເພິ່ນກໍມາເລືອກເອົາເຮືອນຫຼັງນີ້ຢູ່ດອຍພີ້ພີ່ນ້ອງ. ໂອ້ ວິວຫຼັກລ້ານພີ່ນ້ອງເອີຍເນາະ. ກໍຖືວ່າເປັນການຊ່ວຍເຫຼືອຂອງຍາແມ່ຈັນດາລີ ຄຳວົງສາເນາະ ຢູ່ທາງສະຫະລັດອາເມລິກາ ແລ້ວກໍຖືວ່າມອບໃຫ້ເປັນເຮືອນຂອງບ່າວຄຳນ້ອຍ. ໄປ ອ້າຍຄຳນ້ອຍ ໄປ ມາ ຍ່າງມາ. ພຸ້ນລະພີ່ນ້ອງເອີຍ ນີ້ ຕັດຜົມ ຊື້ເຄື່ອງ. ອັນນີ້ກໍຈະເປັນການຊ່ວຍເຫຼືອຂອງຍາແມ່ຈັນດາລີ ຄຳວົງສາອີກແລ້ວພີ່ນ້ອງເອີຍເນາະ ທີ່ເພິ່ນໄດ້ດຸດຖະໜົນຫົນທາງ ບ່ອນປຸກຫໍຍໍເຮືອນ ບ້ານພັກໂຮມສະເຕ ຫຼັງຕໍ່ໄປ ຕໍ່ໆໆ ພຸ້ນລະພີ່ນ້ອງເອີຍ. ຄວາມກວ້າງກໍປະມານ 200 ກວ່າແມັດນັ້ນຕິພີ່ນ້ອງ. ອັນນີ້ກໍຈະເປັນຫ້ອງນ້ຳເນາະ ຂຸດປະແລ້ວພີ່ນ້ອງເອີຍເນາະ. ນີ້ ໂອ້ ໄປພຸ້ນລະພີ່ນ້ອງເອີຍເນາະ. ນີ້ ຂະໜາດກວ້າງນີ້ກໍ 10 ແມັດພຸ້ນຕິພີ່ນ້ອງເອີຍເນາະ ຄວາມກວ້າງນີ້. ເພາະໃນຕໍ່ໜ້າໃຫ້ມັນດິນແຫ້ງອີ່ຫຍັງຕ່າງແລ້ວກໍປົກໄປພຸ້ນລະພີ່ນ້ອງເອີຍ. ໂອ້ ໂຄ້ງຍັງໄປພຸ້ນເດ້ພີ່ນ້ອງເອີຍເນາະ ເກືອບລົ້ມເນີ. ເກືອບໄອ້ຂີ້ແກ້ວນັ້ນເນີ. ນີ້ພີ່ນ້ອງເອີຍ ຊີວິດຕົວຈິງຍິ່ງກວ່າລະຄອນພີ່ນ້ອງເອີຍເນາະ. ຈະໄປແປງຮ່າງເພິ່ນ ມັນມີສະລິບແລ້ວບໍ່? ບໍ່ມີ ມີແລ້ວ ບໍ່ມີ. ເບິ່ງ ເປີດເບິ່ງຂ້າງໆນີ້ໜ້ອຍໜຶ່ງດູ ເບິ່ງ. ໂອ້ ມີແລ້ວ ເອົາ ເຫັນແລ້ວ ເຫັນແລ້ວ. ສະລິບຫົວຍານ ໄປປ່ຽນໝົດເອົາເນາະ. ອັນນີ້ກໍເປັນຫຼັງໜຶ່ງທີ່ວ່າເລີ່ມຕົ້ນເນາະ. ອັນນີ້ເປັນການຊ່ວຍເຫຼືອຂອງຍາແມ່ເຈຍວອນເນາະ. ບ່າວບຸນນຳກໍຈະໄດ້ຂຶ້ນມານອນພີ້ແຫຼະພີ່ນ້ອງ ຕໍ່ໜ້າເນາະ. ອັນນີ້ເປັນບ່ອນຈອດລົດພີ່ນ້ອງເອີຍ ທີມງານເຮົາມາກໍຊິໄດ້ຈອດພີ້ແຫຼະ. ໂອ້ ເກັ່ງໆເນາະ ໂຫນ. ນະ ພັກຜ່ອນກິນນ້ຳກິນໃນເດີ. ນີ້ ອັນນີ້ເປັນເສັ້ນທາງທີ່ພວກເຮົາຈະໄດ້ເຂົ້າງານ ຫຼັງຈາກເຮົາເຂົ້າງານແລ້ວອອກມາພຸ້ນ. ອັນນີ້ໄປສູ່ບ້ານທີ່ວ່າພວກເຮົາຈະໄດ້ມອບຮັບກັນເນາະ. ນີ້ ອັນນີ້ທີມງານຂອງພວກເຮົາ ອ້າຍເຟືອງ ເຄີຍໄລ່ຜົວສາວຫຼີເນາະ. ຢູ່ລຸ່ມມັນກໍຈະເປັນບ້ານ ແລ້ວບ້ານເຂົ້າບ້ານແບບດັ້ງເດີມນີ້ຈະຢູ່ນີ້ພີ່ນ້ອງເອີຍເນາະ. ນີ້ ເຮົາກໍຈະໄດ້ອະນາໄມມື້ນີ້ແຫຼະ. ເຂົ້າໄປເບິ່ງ ຜູ້ໃດຢາກເຫັນບ້ານແບບ ຖືວ່າຕອນເຂົາເຈົ້າຢູ່ປ່າພີ່ນ້ອງ ກໍຈະເຂົ້າມາເບິ່ງຢູ່ທີ່ນີ້ ຖືວ່າຈົບເລີຍພີ່ນ້ອງເນາະ. ເຂົ້າໄປທີ່ນີ້ແລ້ວກໍອອກໄປພຸ້ນ ຮອດບ້ານໃໝ່ເນາະ. ພີ່ນ້ອງເອີຍ ດີໃຈ. ໄປ ກຽມເດີນທາງ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ຖືວ່າຕອນນີ້ເຮົາໄດ້ເດີນທາງມາຮອດບ້ານນາອຸ້ມແລ້ວເນາະ ອ້າຍຄຳນ້ອຍເນາະ. ອັນນີ້ ອັນແຕ່ກີ້ອ້າຍຄຳນ້ອຍເຄີຍອອກມາບໍ່ນີ້ພີ່ນ້ອງ? ບ້ານນາອຸ້ມນີ້ເນາະ. ນີ້ເຄີຍມາຈັກຄືເກົ່າ ບ້ານນີ້ນະ. ເອົາ ແຕ່ກີ້ແບບວ່າເຄີຍເອົາມາຂໍເຂົ້າຂໍນ້ຳ ບໍ່ເຄີຍມານີ້? ບໍ່ ບ້ານນ້ຳປຸຍຫັ້ນບໍ່? ນ້ຳປຸຍເນາະ ແມ່ອີກຳຫັ້ນນະ. ອໍ ແມ່ອີກຳ ນີ້ພີ່ນ້ອງເອີຍ ພໍ່ອີກຳ ເຮົາຈະໄດ້ເຂົ້າໄປນີ້ເນາະ. ນີ້ ນີ້ບໍ່ແມ່ນນີ້ນະ ເຂົ້າໄດ້ຢູ່ບໍ່ນີ້? ໂອ້ ໂອ້ໂຫ ບໍ່ໄດ້ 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 ໄປບ່ອນເໜືອ ໄປບ່ອນເໜືອ ເຂົ້າທາງເໜືອ ເພາະວ່າບໍ່ໄດ້ລະພີ່ນ້ອງເອີຍ. ມັນຈະມີສອງເສັ້ນທາງເຂົ້າເນາະ ຈັ່ງຊີ້ແຫຼະພີ່ນ້ອງເອີຍ ມາສຳຫຼວດພີ່ນ້ອງເອີຍເນາະ. ເວລາທີມງານເຮົາມາ ບໍ່ໃຫ້ມັນເສຍເວລາພີ່ນ້ອງເອີຍ. ບ້ານນາອຸ້ມ ບ້ານນີ້ກໍຈະມີຢູ່ຄອບຄົວໜຶ່ງເນາະ ທີ່ເຂົາເຈົ້າສົ່ງຂ່າວມາ. າມເບິ່ງຮ້ານຂາຍເຄື່ອງນີ້ກ່ອນເນາະ ທາງນີ້ເຂົ້າເຖິງນີ້ແຫຼະ. ພີ່ນ້ອງ ແລ້ວເຮົາກໍຖາມເນາະ ເຂົາເຈົ້າວ່າຢູ່ຂ້າງໃນນີ້ແຫຼະວ່າຊັ້ນເນາະ ຖາມໄປເລື້ອຍໆ ພີ່ນ້ອງເອີຍເນາະ. ເພາະວ່ານຳເຫັນແຕ່ທາງເຟສບຸກເນາະ ເຂົາເຈົ້າສົ່ງມາໃຫ້ມາເບິ່ງແດ່ວ່າຊັ້ນເນາະ. ກໍຊິໄດ້ເຂົ້າໄປຫາທາງໃນບ້ານເນາະ. ເຈົ້າວ່າຂຶ້ນທາງນີ້ບໍ່ ໃນບ້ານນີ້ ບໍ່ແມ່ນຕິບໍ່? ເຮົາໄປຖາມແປັບໜຶ່ງເນາະ. ພີ່ນ້ອງເນາະ ແລ້ວໆກະນາຍບ້ານຢູ່ທາງຫຼັງນີ້ພີ້ ພີ່ນ້ອງເອີຍ. ທາງນີ້ ທາງຫ້ອງ ແລ້ວກະທາງນາຍບ້ານຢູ່ທາງຄອງນີ້ວ່າຊັ້ນ. ໂອ້ ທາງ ໂອ້ ແທ້ ໂທ້ ໂທ້ ຫຼັງໃດເນາະ? ຫຼັງນີ້ ເພິ່ນວ່າຫ້ອງນາຍບ້ານນີ້ ຫຼັງນີ້ ໜ້າຈະແມ່ນຫຼັງນີ້ເນາະ ຫ້ອງນາຍບ້ານ. ຖືວ່າທ່ານຜູ້ຊົມເນາະ ແລ້ວກໍໄດ້ມາໂອ້ລົມທາງທ່ານນາຍບ້ານເນາະ ທັງສອງທ່ານເລີຍເນາະ ກໍຄືທາງທ່ານຮອງ ແລ້ວກໍທາງເລຂາເພິ່ນເນາະ. ເພິ່ນກໍ ໂອ້ ດີອົກດີໃຈພີ່ນ້ອງເອີຍເນາະ ຢາກໃຫ້ມາຊ່ວຍມາເຫຼືອເດ້ ແລ້ວເພິ່ນກໍແນະນຳລະເນາະ ມີສອງຄອບຄົວພີ່ນ້ອງເອີຍ ເພິ່ນຂາດເນາະ ທຳອິດວ່າ ຄິດວ່າມີແຕ່ຄອບຄົວດຽວ ມີສອງຄອບຄົວພີ່ນ້ອງເອີຍ. ມີລົດເຂົາເຈົ້າມານຳຫຼັງ. ລົງຮອດລຸ່ມນີ້ໄປທາງເກົ່າພີ່ນ້ອງ ແລ້ວກໍຊິໄດ້ຍ່າງເນາະ. ເພິ່ນບອກທິດທາງລະ ແລ້ວກໍບອກໄດ້ຊື່ເປັນທີ່ຮຽບຮ້ອຍລະ ແລ້ວເພິ່ນກໍອະນຸຍາດບາດກຳໝົດລະພີ່ນ້ອງເອີຍ. ເພິ່ນດີໃຈເນາະ ທີ່ໄດ້ມາຊ່ວຍມາເຫຼືອ. ໂອ້ ໄດ້ບໍ່ນີ້? ໂອ້ ເປື້ອນແທ້ອ້າຍຄຳນ້ອຍເນາະ. ໂອ້ໂທ້ ລົດເບົາຕຽງລຸຍໄດ້ບໍ່ນີ້? ແນ່ນອນແຫຼະເນາະ ລຸຍໄດ້ຢູ່. ເຂດພາກເໜືອນີ້ຈະຍາກເດ້ພີ່ນ້ອງ ຖະໜົນນະເນາະ ມັນຈະບໍ່ຄືທາງພາກໃຕ້ເຮົາເດ້. ທາງພາກໃຕ້ນັ້ນ ຖະໜົນມັນຈະດີພີ່ນ້ອງເອີຍເນາະ. ພາກເໜືອເຮົານີ້ບໍ່ປານໃດເດ້ ຖະໜົນຫົນທາງກໍໄດ້. ເອີຍ ໄປໄດ້ບໍ່ນີ້? ໄດ້ຢູ່ບໍ່? ໂອ້ ໄດ້ຢູ່. ເພິ່ນກໍຊິມາຢູ່ເປັນອາທິດພຸ້ນແຫຼະພີ່ນ້ອງເອີຍ ເພາະວ່າຈະຂຶ້ນໄປ ຂຶ້ນໄປ ຈະໄດ້ໄປ ບາງເທື່ອອາດຈະໄດ້ໄປຫາຄູຄິວພຸ້ນແຫຼະພີ່ນ້ອງເອີຍເນາະ. ບ່າວດຳເພິ່ນກໍບໍ່ຢູ່ບໍ? ເພິ່ນໄປຫາເງິນຢູ່ໄທບໍ? ອີ່ຫຍັງຕ່າງພີ່ນ້ອງ ດຽວ ເພາະວ່າເພິ່ນຈະຂຶ້ນມາໝົດພີ່ນ້ອງເອີຍເນາະ. ເມື່ອເພິ່ນມາ ຂໍຢ່າຝົນຕົກເດີເນາະ. ຂຶ້ນມາຈອດແຄ່ນີ້ແຫຼະເພິ່ນວ່າ ຈອດແຄ່ນີ້ແລ້ວກໍຍ່າງພີ່ນ້ອງ ບາດນີ້ ຍ່າງໄປທາງໃດນໍ ເນາະ ເຮົາກໍຮູ້ຊື່ແລ້ວເນາະ. ໂອ້ ຈອດນີ້ລະພີ່ນ້ອງເອີຍ ລົດໄປບໍ່ໄດ້ລະ. ຈອດນີ້ອ້າຍຄຳນ້ອຍເຮົານະ ຍາກໄປ ຍາກເນາະ. ໄປ ຍ່າງໄປພຸ້ນພີ່ນ້ອງເອີຍເນາະ. ພໍມາຮອດນີ້ເພິ່ນກໍບອກວ່າຈອດລົດໄວ້ໂພນນີ້ເນາະ ແລ້ວກໍຍ່າງລົງໄປທາງນີ້. ຝາກລົດໄວ້ນີ້. ໂອ້ ເປື້ອນເນາະ ອ້າຍຄຳນ້ອຍເນາະ. ໄປບໍ່ໄດ້ເນາະ. ລົດຊິງໄປໄດ້ ລົດຊິງໄປໄດ້ເນາະ. ອ້າຍຄຳນ້ອຍກໍບໍ່ໄດ້ປ່ຽນເຄື່ອງເທື່ອ ເພາະວ່າແລ້ວພາລະກິດຕົວນີ້ກ່ອນ ເຮົາຈຶ່ງຊິໄປເນາະ. ໜ້າຈະແມ່ນເຂົ້າເສັ້ນນັ້ນລະໄປພຸ້ນພີ່ນ້ອງເອີຍ. ໂອ້ໂທ້ ທາງນີ້ອັນຕະລາຍເນາະ. ແມ່ ຄອບຄົວອັນພໍ່ຊຽງລິດໄປທາງນີ້ເນີ. ໄປທາງນີ້ ໄປຫັ້ນແລ້ວກໍລ້ຽວເຂົ້າພຸ້ນເນີ. ຂອບໃຈແມ່. ໂດຍ ໂດຍ. ພີ່ນ້ອງ ຄອບຄົວພໍ່ຊຽງລິດ ແລ້ວກໍຄອບຄົວທາງພໍ່ອອນເນາະ ເພິ່ນວ່າ ເສັ້ນທາງເຮົາມາບໍ່ໄດ້ ມີແຕ່ລົດຊິງໄດ້ ຄືອ້າຍຄຳນ້ອຍວ່າແທ້ເນາະ. ອັນນີ້ຫ້ອງການບ້ານເພິ່ນເນາະ ແມ່ນຫ້ອງການບ້ານນີ້ ແລ້ວກໍລົງມາທາງນີ້ແຫຼະພີ່ນ້ອງເອີຍ. ຈັ່ງຊັ້ນພີ່ນ້ອງເນາະ ພົບກັນແຕ່ລະໄລຍະພີ່ນ້ອງເອີຍ ຍ່າງໄກເຕີບກວ່າເພິ່ນວ່າ. ບັດບ່າວຕຽງມານີ້ຈະໄດ້ເອົາລົດຊິງແຫຼະມາເນາະ ລົດຊິງຂົນມາເລີຍ. ປະໂທ້ ທາງພີ່ນ້ອງເອີຍ ຄັນແມ່ນຍາມປູກນາກໍອາດຈະງາມເນາະ. ປາດໂທ້ ອັນນີ້ແມ່ນໂຮງຮຽນບໍ່ພີ່ນ້ອງເອີຍ? ໜ້າຈະເປັນໂຮງຮຽນພີ່ນ້ອງ. ໂອ້ ໂຮງຮຽນຮ້າງບໍ່ນີ້ເນາະ? ມານີ້ລະລ້ຽວຊ້າຍວ່າຊັ້ນ ລ້ຽວຂວາວ່າຊັ້ນເນາະ. ໂອ້ ມາບໍ່ໄດ້ແທ້ ລົດໃຫຍ່. ໂອ້ ໂຮງຮຽນແທ້ ອຸດົມສົມບູນ ນາອູມເນາະ. ນີ້ ປາດໂທ້ ໂທ້ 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 ເສັ້ນທາງພີ່ນ້ອງ ນີ້ ໂທ້ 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 ລົດໂຟກໍມາບໍ່ໄດ້ແລ້ວນີ້ ນອກຈາກລົດຊິງເທົ່ານັ້ນເນາະ ອ້າຍຄຳນ້ອຍເນາະ. ໂອ້ ສູບຫຼາຍກໍລອຍຢານະ ບໍ່ສູບຫຼາຍແມ່ ນີ້ພີ່ນ້ອງເອີຍເນາະ. ປາດໂທ້ ໂຫດຂະໜາດພີ່ນ້ອງ ກໍຊິມີແຕ່ເຮັດເອົາລົດຊິງແຫຼະພີ່ນ້ອງເນາະ ຊິງໄປຈັ່ງຊີ້ແຫຼະ. ພໍແຕ່ຮູ້ຈຸດເປົ້າໝາຍເນາະ ແລ້ວກໍຈະໄດ້ພາທີມງານເຮົາມາ ພີ່ນ້ອງເອີຍ. ໂອ້ ຍ່າງຊ້າແທ້ອ້າຍຄຳນ້ອຍນີ້. ປາດໂທ້ ພີ່ນ້ອງເອີຍ ວິວງາມເນາະ ວິວງາມ ເພິ່ນເຂົາເຈົ້າດູດນ້ຳເຂົ້ານາ ວິວງາມ. ໂອ້ ອັນນັ້ນແມ່ນຍອດບຸນຕິ ຄຳນ້ອຍ ອັນນັ້ນນະ. ແມ່ນບໍ່? ແມ່ນ ຍອດບຸນເນາະ ເຂົາປູກເນາະ ເຂົາປູກ. ໃຫ້ພີ່ນ້ອງເອີຍ ເສັ້ນທາງ ໂອ້ ກາງນາ ໂອ້ ພາບທຳມະຊາດງາມ ເຂດຊົນນະບົດອີ່ຫຼີພີ່ນ້ອງເອີຍ. ຍາມຝົນນີ້ຖືວ່າ ຍາມຝົນກໍສະພາບກໍຈະເປັນປະມານນີ້ແຫຼະພີ່ນ້ອງເອີຍເນາະ. ລົດຈັກກໍແທບຈະໄປບໍ່ໄດ້ແລ້ວດຽວນີ້ນະ ມີແຕ່ລົດຊິງຢ່າງດຽວແຫຼະພີ່ນ້ອງເອີຍ. ປາດໂທ້ ໄປທາງໃດນີ້ເຮີ ຄຳນ້ອຍ? ເຂົາເຈົ້າເວັ້ນທາງລຸ່ມນີ້ໄດ໋ນີ້ນະ. ບໍ່ ຢຽບແນວນີ້ກໍໄດ້ ຢຽບແນວນີ້ກໍໄດ້ນີ້ ຢຽບແນວນີ້ ລະວັງພະລັດລົ້ມເດີ ຄຳນ້ອຍເດີ. ເອີຍ ມາໄດ້ບໍ່ ຄຳນ້ອຍ? ເອີຍ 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 ຊິໃຫ້ຄຳນ້ອຍເປັນມືກ້ອງນະບໍ່ໄດ້ດອກ ເບິ່ງລອງລະພີ່ນ້ອງເອີຍ ຈັບເປັນຕາລະເບິ່ງບ່ອນໜຶ່ງ ຕາລະເບິ່ງອັນຢູ່ທາງນອກ ກ້ອງລະບາງເທື່ອກົ້ມຢູ່ລຸ່ມພຸ້ນພີ່ນ້ອງເອີຍເນາະ. ໂອ້ ໂທ້ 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 ອ້າວ ເຂົາສຽງອີ່ຫຍັງ? ກໍເປັນທາງປູຄອນກຣີດເນາະ ສຸດເລີຍຄວາມຊິບັນຍາກາດດີບາດອັນນີ້ພຸ້ນນະ. ຖືວ່າພີ່ນ້ອງ ຫຼັງຈາກເຮົາໄດ້ເດີນທາງມາຮອດນີ້ເນາະ ກໍຈະມີສາມແຍກເນາະ ເພິ່ນກໍແນະນຳວ່າມາທາງຂວາພີ່ນ້ອງເນາະ. ແຕ່ເຮົາກໍຈະໄດ້ນຳມາ ເຂົາເຈົ້າວ່າກາຍວັດໜ້ອຍໜຶ່ງ ຈະລ້ຽວຂວາພີ່ນ້ອງເນາະ. ໄປ ວັດນີ້ໜ້າຈະຢູ່ເຂດໃດເນາະ ວັດ ອັນນີ້ຄືບ້ານນາອຸມ. ໂອ້ ພີ່ນ້ອງເອີຍ ເປັນແບບຊົນນະບົດເຮົາແທ້ໆແຫຼະນີ້. ຄັນບໍ່ມີໄຟຟ້ານີ້ແຮງຊິແບບຊົນນະບົດອີ່ຫຼີເນາະ. ທຳມະຊາດແບບ ຍັງເປັນທຳມະຊາດແບບງາມໆຢູ່ເດ້ພີ່ນ້ອງເອີຍ. ໂອ້ ອັນນີ້ວັດ ອັນນີ້ເປັນວັດພີ່ນ້ອງເອີຍ. ໂອ້ ວັດກະຮົກ ມີຄົນຢູ່ບໍ່ນໍ? ຄືຊິບໍ່ມີຄູບາອາຈານຢູ່ແລ້ວແນວນີ້ ຮົກແບບນີ້ແຫຼະເນາະ. ເພິ່ນວ່າກາຍນີ້ຢູ່ເບື້ອງຂວາວ່າຊັ້ນ. ຖາມເພິ່ນວ່າຢູ່ເບື້ອງຂວາເນາະ. ຊອກເບິ່ງກ່ອນເນາະ. ຢູ່ເບື້ອງຂວາ ຢູ່ໃສເນາະ? ໄປໃສເນາະ? ໂອ້ ແມ່ນຄອບຄົວນີ້ບໍ່ພີ່ນ້ອງ? ມີສອງຄອບຄົວເນາະ, ຄອບຄົວໜຶ່ງເປັນຄອບຄົວພໍ່ຊຽງລິດ. ນີ້ຖາມເພິ່ນກ່ອນເນາະ, ຄືຊິແມ່ນນີ້ແຫຼະພີ່ນ້ອງ. ເພິ່ນໜ້າຈະບໍ່ຢູ່ເນາະ, ແຕ່ວ່າບໍ່ແມ່ນທີ່ອັນຖ່າຍຮູບໃຫ້ບ່າວບຸນນຳເບິ່ງພີ່ນ້ອງເອີຍ. ແຕ່ບໍ່ແມ່ນເທື່ອ ຫຼືວ່າທາງນີ້ບໍ? ເລາະຖາມເພິ່ນກ່ອນເນາະ. ບໍ່ແມ່ນເທື່ອ ຄືຊິແມ່ນໂຕນີ້ແຫຼະ ຄອບຄົວພໍ່ຊຽງລິດເນາະ, ແຕ່ເພິ່ນບໍ່ຢູ່ ເພິ່ນໃສ່ກຸນແຈພີ່ນ້ອງເອີຍ. ແຕ່ບໍ່ແມ່ນຄອບຄົວທີ່ສົ່ງຂ່າວໃຫ້ບ່າວບຸນນຳເທື່ອເນາະ. ພາໄປຖາມເຂົາເຈົ້າເບິ່ງພີ່ນ້ອງເນາະ. ໄປ ອ້າຍຄຳນ້ອຍໄປຕໍ່. ມາຮອດນີ້ກໍຖືວ່າເຮືອນອັນຂອງອັນພໍ່ຊຽງລິດຢູ່ຫັ້ນແທ້ພີ່ນ້ອງເນາະ. ຕໍ່ໄປກໍຊິໄປເຮືອນທາງອັນພອນ ຫຍັງກໍ ພອນວິນນະ. ໄປນຳທາງເລີຍ. ເພິ່ນມີຄົນມາບອກແລ້ວພີ່ນ້ອງເອີຍເນາະ. ໂອ້ ອ້າຍຄຳນ້ອຍຮູ້ເພິ່ນເດີ ຮູ້ກັນ. ເອົາ ໄປນັ່ງນຳເພິ່ນທ່າກໍໄດ້ຊັ້ນນະ ຄັນຮູ້ນະ. ໄປນຳກັນບໍ່? ເຮີ ໄປ ມານຳກັນກ່ອນ. ຮະ ເນີ ເອີ ໄປນັ່ງໃຫ້ ຊິໄປເບິ່ງອັນເຮືອນອັນພໍ່ ອັນຫຍັງກໍ ພອນວິນ. ໄດ້ ໂດຍ ໄປ ເພາະວ່າໃຫ້ຄຳນ້ອຍ ບ່າວຄຳນ້ອຍເພິ່ນຮູ້ຈັກ ເຂົາເຈົ້າ ໂອ້ ຮູ້ຈັກກັນເນີ. ໂອ້ໂຫ ແນ່ປານນັ້ນຕົວະວ່າບໍ່ເຄີຍມາຈັກເທື່ອ. ພີ່ນ້ອງເນາະ ຊິໄດ້ໄປເບິ່ງເພິ່ນ. ສ່ວນຄອບຄົວນັ້ນເພິ່ນກໍບໍ່ຢູ່ພີ່ນ້ອງເອີຍ ໃຫ້ເບິ່ງກາຍມາແລ້ວເນາະ. ໂອ້ ຢູ່ເຂດນອກເດ້ເນາະ ທຳມະຊາດດີເນາະນ້ອງເນາະ. ຢູ່ພີ້ອັນໃຊ້ນ້ຳບາດານບໍ່ ຫຼືວ່າໃຊ້ນ້ຳກອກ? ໃຊ້ນ້ຳບາດານ. ໃຊ້ນ້ຳບາດານ. ອໍ ເອົ້າ ອັນນີ້ເປັນເຮືອນພີ່ນ້ອງເມຍເດ້ນີ້ນະ. ເນາະພີ່ນ້ອງເນາະ. ພີ່ນ້ອງມາຮອດແລ້ວເນາະ. ເຈົ້າຂອງເພິ່ນກໍບໍ່ຢູ່ເນາະ. ບໍ່ແມ່ນຮູບທີ່ເຂົາເຈົ້າສົ່ງໃຫ້ບ່າວບຸນນຳເບິ່ງ. ບໍ່ແມ່ນ ໝົດເທົ່ານີ້ເລີຍເນາະ ຄອບຄົວທີ່ເພິ່ນອັນຂາດເຂີນຫັ້ນນະ ຢູ່ບ້ານເຮົານະ. ບໍ່ແມ່ນພີ່ນ້ອງເອີຍ ບ່າວບຸນນຳກໍຄົ້ນຫາເບິ່ງເຟສບໍ່ໄດ້ພີ່ນ້ອງ ເພາະມັນ ເຂົາເຈົ້າສົ່ງມາຫຼາຍເດືອນແລ້ວນະ ກໍມັນນະ. ແຕ່ວ່າຮູ້ແລ້ວບໍ່ແມ່ນ ຖ້າວ່າເຫັນກໍຖືວ່າແມ່ນ. ແຕ່ນີ້ບໍ່ ໂອ້ ອັນນັ້ນມັນເຂົາເຮັດຫຍັງເນາະ ພຸ້ນ? ອ່າງສວນກ້ວຍ. ໂອ້ ອ່າງສວນກ້ວຍ. ເອີ ມາຮອດພີ້ເດ້ເນາະ. ທາງນັ້ນກໍອອກໄປໂພນທອງແລ້ວເນາະ ທາງນະ. ໂອ້ ແມ່ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຖືວ່າບໍ່ເປັນຕາເປົ້າໝາຍ ບໍ່ເໝືອນກັບຮູບທີ່ເຂົາເຈົ້າສົ່ງໃຫ້ບ່າວນຳເບິ່ງ. ຖືວ່າໝົດແລ້ວບໍ່ນ້ອງ ບ້ານເຮົານະ? ອັນທີ່ວ່າຄອບຄົວນ້ອຍໆ ອ້າຍເຫັນນະ ອັນນັ້ນແມ່ນຄອບຄົວໃສ? ອັນນັ້ນບໍ່ແມ່ນແລ້ວເນາະ ບໍ່ແມ່ນ ບໍ່ແມ່ນ. ພີ່ນ້ອງ ເດີນທາງກັບໄປຫາບ່າວຄຳນ້ອຍເນາະ. ຖືວ່າທ່ານຜູ້ຊົມເນາະ ແລ້ວພວກເຮົາກໍໄດ້ມາຮອດນີ້ພີ່ນ້ອງ. ອັນນີ້ກໍຄືທາງທ່ານນາຍບ້ານເນາະ ເພິ່ນມາ ພໍດີໄປພົບກັນເນາະ. ທ່ານນາຍບ້ານຜູ້ຍິງເນາະ ຮອງຜູ້ທີສາມ. ບ່າວນຳກະໂດດຂຶ້ນລົດຊິງພີ່ນ້ອງເອີຍເນາະ. ແລ້ວບໍ່ຕົງເປົ້າໝາຍພີ່ນ້ອງເອີຍ ບໍ່ແມ່ນເນາະ ບໍ່ແມ່ນດັ່ງທີ່ເຂົາເຈົ້າສົ່ງມາໃຫ້ບ່າວນຳເນາະ. ບ່າວນຳກໍຈະໄດ້ເດີນທາງກັບກັນເນາະ ເອົາບ່າວຄຳນ້ອຍໄປຕັດຜົມ ໄປຊື້ເຄື່ອງຕໍ່ເນາະພີ່ນ້ອງເນາະ. ນີ້ ຈັ່ງຊີ້ແຫຼະ. ເອີ ຄຳນ້ອຍ ຳນ້ອຍແລ່ນບໍ່ທັນພີ່ນ້ອງເອີຍ. ບ່າວດຳໂດດຂຶ້ນລົດຊິງເຂົາເຈົ້າ ເຂົາເຈົ້າມັນຊິຮູ້ສ່ຳກັນນີ້ ເຂົາເຈົ້າຂີ່ນຳຫຼັງ. ໂທ້ ຄຳນ້ອຍຍາມມາພຸ້ນລະພີ່ນ້ອງເອີຍ ວິດແລ້ວບ່ອນທີ່ວ່າອວຍເນາະ. ເຮົາເບິ່ງວ່າລົດເຮົາຊິໄປທາງຊ້າຍທາງຂວາ ຄັນທາງຊ້າຍເຮົາກະໂຊກດີ ຄັນແມ່ນທາງຂວາເຮົາກະຈະໄດ້ໂດດລົດລົງພີ່ນ້ອງເອີຍເນາະ. ຂໍໃຫ້ລ້ຽວຊ້າຍເດີ ລ້ຽວຊ້າຍເດີ ລ້ຽວຊ້າຍເດີ ສາທຸ ສາທຸ ລ້ຽວຊ້າຍ ລ້ຽວຊ້າຍ ໂອເຄ ໂອ້ ຂີ່ນຳແດ່ເດີ ຂີ່ລົດນຳແດ່ເດີ. ໂອ້ຍ ຄຳນ້ອຍບໍ່ໄດ້ຂີ່ລົດຊ້ຳເນາະ. ໂອ້ ໂທ້ໆ ພີ່ນ້ອງໂຊກດີແທ້ ໄດ້ຂີ່ລົດແທ້ພີ່ນ້ອງເອີຍ. ແມ່ພີ່ນ້ອງເອີຍ ຄືທາງນີ້ກັນ ຕົວມອມໄປແລ້ວພີ່ນ້ອງເອີຍ. ໂອ້ ໂທ້ໆ ທາງຂີ້ລາຍຂະໜາດເລີຍພີ່ນ້ອງ. ຂອບໃຈເດີອ້າຍເດີ ຂອບໃຈເດີ. ນັ້ນ ມາຮອດພີ້ແລ້ວພີ່ນ້ອງເອີຍເນາະ ຮອດບ່ອນຈອດລົດກັນເປັນທີ່ຮຽບຮ້ອຍເນາະ. ຂອບໃຈເດີ. ພີ່ນ້ອງຮອດນີ້ແລ້ວເນາະ ໄປຕັດຜົມໃຫ້ຄຳນ້ອຍຕໍ່. ໂອ້ ດີແຕ່ບໍ່ນັ້ນແຫຼະພີ່ນ້ອງເອີຍ ເພາະເຂົ້າບໍ່ໄດ້ພີ່ນ້ອງ ທາງຍາກຫຼາຍເນາະ. ກໍຖືວ່າການຮ່ວມມືຂອງຊາວບ້ານເຮົາກໍຖືວ່າໂອເຄ ນັບແຕ່ທາງນາຍບ້ານອີ່ຫຍັງຕ່າງ ໄປຂຶ້ນລົດ. ແຕ່ວ່າພີ່ນ້ອງເອີຍ ບໍ່ເປັນໄປຕາມເປົ້າທີ່ເຂົາເຈົ້າສົ່ງມາໃຫ້ບ່າວບຸນນຳເນາະ. ໜ້າຈະລົງໝູ່ບ້ານພີ່ນ້ອງ ບ້ານຫ້ວຍອຸ່ມ ນາອຸ່ມ ມັນຈະ ຄັນວ່າມັນນາ ອັນນີ້ແມ່ນນາອຸ່ມ ຫ້ວຍອຸ່ມຈະຢູ່ທາງໄຊຍະພີ່ນ້ອງ ໄປເປັນມື້ຊັ້ນກະຖືວ່າຕັດຂາດແລ້ວ ບໍ່ແມ່ນແລ້ວເນາະ. ເດີນທາງຕໍ່ພີ່ນ້ອງເອີຍເນາະ ໄປຊື້ເຄື່ອງຕັດຜົມໃຫ້ຄຳນ້ອຍກັນພີ່ນ້ອງບາດນີ້ເນາະ. ພີ່ນ້ອງເນາະ ແລ້ວເຮົາກໍມາຮອດຕະຫຼາດແລ້ວ ໄປລົງອ້າຍຄຳນ້ອຍ ໄປຊື້ເຄື່ອງພີ່ນ້ອງເອີຍ. ຂອບຄຸນ ຂອບຄຸນທາງ FC ທີ່ສົ່ງເງິນສົ່ງຄຳມາເນາະ ຈາກນະຄອນຫຼວງວຽງຈັນ ຈຳນວນ 200,000 ກີບ. ໂອ້ ໝາກໝີ່ນີ້ບໍ່ແມ່ນສຸກແລ້ວບໍ່ນີ້ນະ? ໝາກໝີ່ບໍ່ໄດ້ ໂອ້ ສຸກແລ້ວ ກິນບໍ່ອ້າຍຄຳນ້ອຍ? ໄປເລືອກເອົາເຄື່ອງ ເບິ່ງເລືອກເອົາແບບໃດ ຈະເອົາເຄື່ອງແບບໃດອ້າຍຄຳນ້ອຍ? ນີ້ບໍ່ ລາວມາເບິ່ງເຄື່ອງ ແບບນ້ອງມັກແບບໃດ ເບິ່ງດູ ໂຕນັ້ນມັກບໍ່? ມັກບໍ່ນັ້ນ? ດຽວໄປພີ້ ໄປຊອກເບິ່ງເນາະ. ພີ່ນ້ອງເນາະ ເບິ່ງ ເອົາເລືອກເອົາ. ຢາກໄດ້ຊຸດລາຍ ມັນຢາກໄດ້ຊຸດລາຍພີ່ນ້ອງເອີຍ ຊຸດແບບໄອ້ເຟືອງນັ້ນນີ້. ເປັນຊຸດກໍມີ ເອົາເປັນຊຸດເລີຍເນາະ. ຊອກເບິ່ງເຄື່ອງກ່ອນເດີ ຢາກເອົາແບບຊຸດສຸພາບໃຫ້ລາວເດ້ເນາະ. ເອົາເປັນຊຸດໃຫ້ລາວເລີຍ ເອົາເປັນຊຸດກະວ່າພໍດີໃຫ້ລາວ. ອັນເອົາເບີນ້ອຍທີ່ສຸດເດີ. ມັກຕົວນັ້ນລະເນີ ມັກຕົວນັ້ນ. ອັນນີ້ແຫຼະ ເອີ ເສື້ອທະຫານນີ້ແຫຼະ ເສື້ອທະຫານນະ. ໂດຍ ໂດຍ ເບິ່ງ ໂດຍ ອັນນັ້ນຊຸດໜຶ່ງເນາະ ແລ້ວຊິຊອກຊຸດໜຶ່ງຕື່ມໃຫ້ລາວ. ພີ້ ອ້າຍຄຳນ້ອຍ ເບິ່ງ ຊິມາເລືອກຊຸດນີ້ໃຫ້ລາວຊຸດໜຶ່ງພີ່ນ້ອງເອີຍ. ເອົາເປັນຊຸດແບບສຸພາບອັນໜຶ່ງໃຫ້ລາວເນາະ. ໂອ້ ໃຫຍ່ພໍດີນີ້ ກຽມ ແມ່ນແຫຼະ ຊຸດເສື້ອທະຫານເນາະ. ຊອກຊຸດ ຄຳນ້ອຍ ຄຳນ້ອຍ ມາເອົາຊຸດແຂນສັ້ນບາດນີ້ນະ. ໂອ້ ເງິນມີແຕ່ງົບມີແຕ່ 200,000 ກໍ ເບິ່ງຊອກອັນ ເບິ່ງໂຕນີ້ນະ. ມັກຕົວໃດ? ນີ້ຕິ ສີດຳນີ້ນັ້ນໂພດຕິ. ມັກບໍ່ສີດຳນີ້ ສີນີ້? ກໍບໍ່ມັກແຫຼະ. ບໍ່ມັກ. ມັກຕົວໃດເອົາ? ຊອກເລືອກດູ. ນຸ່ງເຂົ້າງານມື້ວັນທີ 27 ໄດ້ເດ້ນີ້. ຊອກເບິ່ງດູ. ອັນນີ້ໃຫຍ່ໂພດ ອັນນີ້ນະ. ຕົວນີ້ເດ້ ມັກບໍ່ກາແຄນີ້? ນີ້ກໍບໍ່ມັກ. ບໍ່ມັກ. ອັນນີ້ເດ້? ນີ້ກໍບໍ່ມັກ. ອັນນີ້ເດ້? ບໍ່ມັກ. ບໍ່ມັກ. ບໍ່ງາມ ຕັກຄືເກົ່າແຫຼະ. ບໍ່ງາມ. ໂອ້ ໄປຊັ້ນນະ. ຢາກແຕ່ງ ເອົາແຕ່ຊຸດທະຫານຫັ້ນ. ໂດຍ ເອົາແຕ່ຊຸດໜຶ່ງໃຫ້ເພິ່ນ. ເພິ່ນວ່າບໍ່ມັກວ່າຊັ້ນ. ຢາກໄດ້ຊຸດແຂນສັ້ນເພິ່ນຊຸດໜຶ່ງນະ ດຽວນີ້ນະ. ຊຸດກິລາບໍ່ມັກເນາະ. ເບິ່ງ ຊອກຊຸດກິລາເພິ່ນເນາະ. ຖາມດູ ບາງເທື່ອເພິ່ນມັກເນາະ. ມັກບໍ່ ອ້າຍຄຳນ້ອຍ? ເບິ່ງຢາ ເອົານຳຊຸດ 50 ເອົາຄຳນ້ອຍ. ມັກບໍ່? ອ້າວ ບໍ່ມັກອີກ. ເອົາແຕ່ເສື້ອຕົວນັ້ນຫັ້ນ. ໂອ້ ຍັງເກີບ ແມ່ນແຫຼະ. ເອົາໄປຊອກເກີບບາດນີ້. ຍັງຊອກເກີບເນາະ. ໃສ່ເກີບຢູ່ໃສນະ? ເກີບຜູ້ຊາຍ ເກີບຜູ້ຊາຍ ເບິດແລ້ວ ເບິດແລ້ວ. ເກີບຜູ້ຍິງ ເອົາບໍ່ ເກີບຕົວນີ້ນະ? ເນຍກໍນ້ອງວ່າຢາກໄດ້ເກີບແຕະ. ເກີບແຕະນະ. ແຕະ ໂອ້ ບໍ່ມີເກີບແຕະນະ ດາວເນາະ. ຕ້ອງຄຸນຈະມີບໍ່? ໄປຊອກ ເບິ່ງອັນນີ້ຖືກເທົ່າໃດ ຊິໂອນເງິນໃຫ້. ໂດຍ 140,000 ເບິ່ງໂອນເງິນໃຫ້ກ່ອນເນາະ. ເອົາ ແມ່ເອົາຊົງຫັ້ນນຳແດນຂັບຕົວະ. ຕົວໃດ? ຊົງຂັບກໍ ຕົວໃດ? ໄປເບິ່ງດູ. ໄປເບິ່ງຊົງເພິ່ນກ່ອນເນາະ. ໄປເລືອກເອົາ. ກໍໄວ້ນີ້. ໃສ່ຕົວໃດ? ມັກຕົວໃດ? ຕົວນີ້ນະ. ນີ້ນະ. ເງິນບໍ່ພໍແລ້ວເນາະ. ນະ ອັນນີ້ກໍຍັງແສນປາຍແລ້ວ. ນັ້ນລະ ອັນຕົວເຫຼືອເຮົາໄປຊື້ເກີບເອົາ. ໄດ້ສ່ຳນີ້ກ່ອນກໍໄດ້ເນາະ ເພາະເພິ່ນສົ່ງມາ 200,000 ເດ້ພີ່ນ້ອງ. ອັນນີ້ກໍ 140,000 ຍັງເຫຼືອຢູ່ 60 ເນາະ 60. ເຮົາໄປຊື້ ແມ່ນແຫຼະ. ມາ ໂອນເງິນໃຫ້ກ່ອນເນາະ. ພໍດີໄດ້ຢູ່ເສື້ອຊຸດໜຶ່ງ ແລ້ວກໍເກີບຄູ່ໜຶ່ງ ພີ່ນ້ອງເອີຍເນາະ. ແສນເທົ່າໃດເກາະ? 140,000. ໂອເຄ ຂອບໃຈ. ໄປຊອກເກີບບາດນີ້. ຝາກລົດນີ້ເດີ. ໄປບາດນີ້ ເຄື່ອງເອົາໄວ້ໃນລົດກ່ອນກໍໄດ້ເນາະ. ຢູ່ລຸ່ມ ຢູ່ຫັ້ນມີເກີບບໍ່? ເອື້ອຍມີເກີບກາມາດາວບໍ່? ມີນະ. ເຮີ້ຍເນາະ ມາຢູ່ກໍມີ. ເກີບກາມາດາວ ເກີບແຕະ ນີ້ເພິ່ນຢາກໄດ້. ນີ້ມາ ໄປເລືອກເບິ່ງໄວ້. ເອົາໄປເລືອກເອົາ ເລືອກເອົາເລີຍ. ຊີວິດອ້າຍຄຳນ້ອຍ ພີ່ນ້ອງເອີຍເນາະ. ຢາກແຕ່ງຊຸດອັນສຸພາບໃຫ້ລາວ ຊຸດສັ້ນລາວກໍບໍ່ມັກ. ເລືອກດູ ຈະເອົາຕົວໃດ? ຄືວ່າລະພີ່ນ້ອງເນາະ ເພາະວ່າບາງຢ່າງເຮົາວ່າງາມ ແຕ່ເຂົາກໍວ່າບໍ່ງາມ ເຂົາກໍບໍ່ເອົາ ພີ່ນ້ອງເອີຍ. ຢາກໄດ້ສີນັ້ນ ເບິ່ງ ມັນຊິຖືໄດ້ບໍ່? ແກະເບິ່ງ ເບິ່ງກ່ອນ ນ້ອຍເອົາອັນຊີ້ນໃຫຍ່ບໍ່ເອົານະ. ເບິ່ງ ຕີນ ສ່ຳຕີນອ້າຍບຸນນຳບໍ່? ລອງເບິ່ງກ່ອນເດີ. ແທກເກືອບມານີ້. ແມ່ນແຫຼະ ເບິ່ງ ເບິ່ງ. ພໍດີ ພໍດີ ເອົາຕົວນີ້ເນາະ. ພໍດີເນາະ. ເອົາແກະ ໃຫ້ເພິ່ນແກະເບິ່ງ ໃຫ້ແກະໃຫ້. ລອງຖືດູ. ນີ້ ພໍດີ ໃຫ້ເຂົ້າກັບເກືອບ ເອົາໃສ່ເລີຍ. ພໍດີເນາະ. ພໍດີ ຍາວກໍ ຍາວເນີ. ອ້າວ ອັນນີ້ເບີຫຍັງນີ້? ຍາວ ເບີ 10 ເບີ 9 ເຄິ່ງ ເບີ 9 ເຄິ່ງ. ໃຫ້ຊອກໃຫ້ ຄັນບໍ່ມີແລ້ວກໍເອົາຕົວນີ້ກໍໄດ້ເນາະ. ເອົາພີ່ນ້ອງ ເອົາເບີ 9 ເຄິ່ງ. ເອົາເຄິ່ງນີ້ກໍໄດ້. ດຽວໆ ຊິເບິ່ງໃຫ້. ໂອ້ ນີ້ໆ ເບີ 9 ຕົວນີ້ ຕົວນີ້. ໂອເຄ. ອັນນີ້ມັນເປັດ 10 ເອີ ມາຊະ ມາຊິເດີ ອັນ ເອົາເຂົ້າໜ້າຫັ້ນເດີ ພໍເອົາມາເບິ່ງແລ້ວບໍ່ພໍດີ. ເອີ ເອົາ ໂຕນີ້ພໍດີແລ້ວ ໂຕນີ້ນະ. ນີ້ຮະ ນັ້ນກໍບໍ່ງາມ ນັ້ນກໍບໍ່ງາມ ກໍບໍ່ງາມຄືເກົ່າ. ບໍ່ງາມຄືເກົ່າ. ເອົາໂຕນີ້ງາມດອກ. ເອົາ ໂອເຄ ພໍດີ. ເອີ ພໍດີແຫຼະ ພໍດີເນາະ. ເອົາ ເບິ່ງນີ້ ເອົາ ໃສ່ເບິ່ງນີ້ ເບິ່ງ ໃສ່ເລີຍ ໃສ່ເລີຍ ຖືເລີຍ ຂອງອ້າຍຄຳນ້ອຍເລີຍ. ເອີ ເບິ່ງ ຍຸກເຂົ້າຈ້ຳໆ ບໍ່ນ້ອຍພຸ້ນເນີ. ເອີ ພໍດີແຫຼະ ພໍດີ. ເອີ ພໍດີແລ້ວເນາະ. ເອີ ພໍດີ ມັກແລ້ວເນາະ. ໂດຍ ເທົ່າໃດອະ? ເອົາ 50 ພັນເນາະ. ເບິ່ງໃສ່ QR ເດ້. ນີ້ ຊື້ເລີຍ ຖືເລີຍ ເອົາໃຫ້ນ້ອງເລີຍ ຖືເລີຍ. ຖືເລີຍ. ເອີ ອັນນີ້ພໍດີ ນັ້ນຕົວເຍີໆ ບໍ່ມັກ. ເອີ ແມ່ນ ຖືເລີຍ ຖືເລີຍ. ນັ້ນມັນເຍີກໍ ເຍີບໍ່ເອົາ. 50 ອັນນີ້ເປັນຕາຮັກກໍໄດ້ ຕັນ ຕັນ ເອີ ຢ່າເປັນຕາຮັກ. ເອີ ມີບ່ອນສຳລູກເລີຍນີ້. ໂອເຄ ໄປ ອັນນີ້ຈັບໄປເລີຍ. ເອີ ເອົາ ໃສ່ຖົງຢາງ ໃສ່ ເອົາໂຕນັ້ນໃສ່ ບໍ່ ເອົາໂຕນີ້ໃສ່ ແລ້ວໂຕນີ້ນ້ອງຖືເລີຍ. ເອີ ໂຕນີ້ນ້ອງຖື ແລ້ວໂຕນີ້ໃສ່ ອັນນີ້ໄປສົ່ງອ້າຍກີແກ້ວແມ່ນບໍ່? ແລ້ວອັນນີ້ແມ່ນອ້າຍພອນກິດຕິແກ້ວ. ເອີ ເອົາແມ່ນ. ໂດຍ ເອົາ ຖືວ່າຍັງ 10 ພັນກີບພີ່ນ້ອງເນາະ. ເຫຼືອເງິນທີ່ທາງ FC ເຮົາສົ່ງມາ. ໄປ ຂຶ້ນລົດພີ່ນ້ອງ. 10 ພັນກີບກໍຊິແມ່ນຍັງໄປຕັດຜົມເນາະ ບໍ່ພໍກໍບ່າວນຳຈະອອກໃຫ້ຕື່ມ. ໄປ ຂຶ້ນມາເລີຍ ຂຶ້ນມາເລີຍ. ເຊີນ ເຊີນ ເຊີນເຈົ້ານາຍເດ້ພີ່ນ້ອງເອີຍ. ເຄື່ອງນີ້ ເອົາເຄື່ອງ. ໂອ້ ໂອ້ ໄປ ເພິ່ນຊິຊ່ວຍສົ່ງ. ເອີ ໄປເລືອກ ເອີ ໄປເລືອກເອົາ ເພິ່ນຊິຊ່ວຍ. ເອີ ຫາຕູ້ກ່ອນ ຫາຕູ້ເລີຍ. ເອີ ໄປ. ໂອ້ ເຈົ້າຂອງຮ້ານເພິ່ນຊິຊ່ວຍອັນສົ່ງພື້ນໜຶ່ງພີ່ນ້ອງເອີຍເນາະ ຊ່ວຍເຫຼືອບ່າວຄຳນ້ອຍ. ໄປ ຊອກເບິ່ງ ເບິ່ງ ໄປເລືອກເອົາໄວ້ ເພິ່ນຊິນັ້ນ ຊອກ ສົ່ງຂາສັ້ນຫັ້ນເອົາກໍໄດ້ບໍ່ເນາະ ຂາຍາວ ສົ່ງຂາຍາວກໍໄດ້ຫັ້ນນະ. ເອີ ເອົາຕາມທີ່ນ້ອງວ່າ. ປາດໂທ້ ພີ່ນ້ອງເອີຍ ເຈົ້າຂອງກັບມາບ່ອນເກົ່າ ເອົາຟືນເກົ່າອີກແລ້ວ. ເອົາໂຕນັ້ນແພງກວ່າເນາະ. ໂອ້ ໂດຍ ເອົາເລີຍ ເອົາເລີຍ ຢາກໄດ້ນະ. ໂດຍ ເອົາເລີຍ. ອັນນັ້ນສົ່ງຜູ້ຍິງຕິ ຜູ້ຊາຍນີ້? ເອີ ນີ້ສົ່ງຜູ້ຊາຍຕິ. ໂດຍ ໂອ້ ໂດຍ ເອົາ ມັກ ມັກລະເອົາເລີຍ. ເຮົາມັກກໍອັນນີ້ ເອີ ເຮົາມັກລະເອົາ. ຂອບໃຈເພິ່ນແດ່ ຂອບໃຈເອື້ອຍເພິ່ນແດ່. ຂອບໃຈເດີ. ນົບດີໆ. ອໍ ນົບ ບໍ່ ອ້າຍຊິຖ່າຍຮູບເອົາ. ເອົາ ນົບເພິ່ນ ນົບຂອບໃຈເພິ່ນ. ຂອບໃຈເດີ. ເອີ ເບິ່ງ ເອົາປິ່ນອັນ ຂໍອະນຸຍາດຖ່າຍຮູບນຳເດ້. ມາເບິ່ງ ຢືນຊື່ໆເດ້. ເບິ່ງເດີ ເບິ່ງອັນ ເອີ ປິ່ນໜ້າມານ້ອງເດ້. ໜຶ່ງ ສອງ ໜຶ່ງ ສອງ. ຂອບໃຈຫຼາຍເນາະ ທາງເອື້ອຍເພິ່ນ. ອັນເຈົ້າຂອງຮ້ານເພິ່ນ ອັນ ເອີ້ນຮ້ານຫຍັງເກາະ ອັນນີ້ນະ? ຮ້ານເຂັມເພັດ ເຂັມເພັດຊັອບ. ຮ້ານເຂັມເພັດຊັອບເນາະ ຢູ່ທາງບ້ານໂພນສະອາດເຮົາພີ່ນ້ອງ. ໂອ້ ແສນເທົ່າໃດເກາະ ລາຄາແທ້ນະ? ແສນແປດສິບປາຍ. ແສນແປດສິບປາຍພີ່ນ້ອງເອີຍເນາະ. ອໍ ໂດຍ ຂອບອົກຂອບໃຈ ຂໍໃຫ້ລ່ຳລວຍເດີ ຊື້ໄດ້ຂາຍໝານເດີ. ຂໍໃຫ້ຮັ່ງໃຫ້ມີ ຂໍໃຫ້ເງິນໄຫຼກອງ ຂໍໃຫ້ທອງໄຫຼເຂົ້າ ໄຫຼຕັ້ງແຕ່ເຊົ້າຈົນຈ້ຳແລງພຸ້ນ. ກິນຢູ່ສະໄດ້ບົກ ຈົກຢູ່ສະໄດ້ແຫ້ງ ໄດ້ຊ່ວຍເຫຼືອອ້າຍຄຳນ້ອຍເນາະ ຊ່ວຍເຫຼືອເຜົ່າຕອງເຫຼືອງ. ໂອ້ ທາງນີ້ແຈ້ງ ໂອ້ ເອົາ ເບິ່ງກ້ອງອີກຄັ້ງເນາະ. ເອົາ ອັນບັດນີ້ ອັນອ້າຍຄຳນ້ອຍນົບຂອບໃຈອັນເອື້ອຍເພິ່ນ. ຂອບໃຈເດີ. ຂອບໃຈເອື້ອຍຫຼາຍໆເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍ ພີ່ນ້ອງເອີຍ. ແສນປາຍພີ່ນ້ອງ ເກືອບຮອດ 200,000 ພຸ້ນນະ ຍັງເຫຼືອແຕ່ 15 ພັນເທົ່ານັ້ນພີ່ນ້ອງ. ຂອບໃຈເດີ ນ້ອງກັບກ່ອນ ຂອບໃຈຫຼາຍ. ມື້ໜ້າ ມື້ໃດມາອຸດໜູນນຳໃໝ່ເນາະ. ພີ່ນ້ອງເອີຍ ຜູ້ໃດໄດ້ມາທາງບ້ານໂພນສະອາດກໍຢ່າລືມແວະອຸດໜູນນຳເພິ່ນ ເພິ່ນໃຈດີເນາະ. ກໍຄືທາງຮ້ານຂອງຂາຍເຄື່ອງເຂັມເພັດເນາະ ເຂັມເພັດຊັອບ ພີ່ນ້ອງເອີຍເນາະ. ພີ່ນ້ອງຢູ່ພີ້ແຫຼະ ຢູ່ຕິດກັບຕະຫຼາດບ້ານໂພນສະອາດ. ກັບກ່ອນເດີ ຂອບໃຈຫຼາຍ ມື້ໜ້າມາໃໝ່. ພີ່ນ້ອງ ໄປຂຶ້ນລົດບັດນີ້. ໂອ້ ດີໃຈພີ່ນ້ອງເອີຍ. ເພິ່ນຊິແມ່ນເຫັນອັນວ່າບ່າວບຸນນຳ ອັນນັ້ນແຫຼະພີ່ນ້ອງເນາະ. ເພິ່ນວ່າມີງົບ 200,000 ແຕ່ວ່າອ້າຍຄຳນ້ອຍເພິ່ນຢາກໄດ້ແນ່ ເຫັນບໍ່? ຄົນດີນະ ຢູ່ໃສໃຜກໍຮັກ. ດີໃຈເນາະ. ດີໃຈ. ໃຈ. ໂອ້ຍ ພີ່ນ້ອງເອີຍ ສາທຸເດີ ຂໍໃຫ້ບຸນຄ້ຳນຳສູ່ເຈົ້າຂອງຮ້ານເພິ່ນເນາະ ເຂັມເພັດ. ນີ້ ບ່າວບຸນນຳຢາກໄດ້ໂຕນີ້ໃຫ້ເພິ່ນ ແຕ່ເພິ່ນບໍ່ມັກ ພີ່ນ້ອງເອີຍ. ຍັງບໍ່ມັກເຮີ? ບໍ່ມັກ. ງາມບໍ່ງາມແມ? ເຮົາມັກເອົາຕີນນີ້ກັບເສື້ອອັນນັ້ນກັບໂສ້ງອັນນັ້ນ. ເອີ ມັກ. ເອີ ຊັ້ນໄດ້ລະເນາະ. ໄປພີ່ນ້ອງເອີຍ ໄປຕັດຜົມຕໍ່ເນາະພີ່ນ້ອງເນາະ ບາດນີ້. ຕັດຜົມຢູ່ໃສລະ? ຢູ່ລຸ່ມພຸ້ນນະເນາະ. ຕໍ່ໄປກໍຊິແມ່ນຕັດຜົມເນາະ ອ້າຍຄຳນ້ອຍ. ໄປລົງ ນີ້ ຢູ່ນີ້ ອ້າຍພາ ພາມາຕັດ ປະຕູເດີ. ມາ ຂຽວມາແລ້ວ ຂຽວແລ່ນມາ ຂຽວແລ່ນມາ ເດີໄປ. ແມ່ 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 ເພິ່ນຢູ່ບໍ່? ເມື່ອກີ້ຢູ່ນີ້ເດ້. ມາ ຄຳນ້ອຍ ຂຶ້ນມານັ່ງເທິງອີກ. ພີ່ນ້ອງເນາະ ຄືວ່າຂຶ້ນມານັ່ງເທິງ ຈະໄດ້ຕັດຜົມກ່ອນເນາະ ຕັດຜົມໃຫ້ຄຳນ້ອຍ ແລ້ວກໍເດີນທາງກັບກັນ. ນັ່ງນີ້ຖ້າເດີ ໄປເອີ້ນເພິ່ນມື້ໜຶ່ງກ່ອນ. ເມື່ອກີ້ເພິ່ນກໍນັ່ງນີ້ແຫຼະ. ໂທ້ ບ່າວຄຳນ້ອຍຕັດຜົມແລ້ວພີ່ນ້ອງເອີຍ. ຕັດແລ້ວກະອາບນ້ຳປ່ຽນເຄື່ອງບາດນີ້. ອັນຕັດແບບຊົງທຳມະດາເຮົານີ້ແຫຼະ ຕັດຈຽນ ຈຽນຂ້າງ ຈຽນທາງຫຼັງ. ທາງນັ້ນຕອນຢູ່ປ່າພາກັນໄປຕັດຜູ້ດຽວນະ ບັດນີ້ບໍ່ຕັດເດີ. ຄັນຜົມຍາວລະບອກ ຊິພາມັນຕັດພີ້ເດີ ຢູ່ບ້ານເຮົາແລ້ວບາດນີ້ນະ. ພີ່ນ້ອງເອີຍເນາະ. ຄຳນ້ອຍ ເຈັບ ເອີ ຄຳນ້ອຍເອີຍ. ຄັ້ງແລກທີ່ບ່າວຄຳນ້ອຍຕັດຜົມເປັນຈັ່ງໃດ? ຄຸຍດຸນນະ ຄຸຍດຸນຢາກຫົວເນີ. ໂອ້ ຫົວອັກ ອັກ ອັກ ອັກເລີຍພີ່ນ້ອງເອີຍ. ບາດນີ້ຜົມທາງໜ້ານີ້ບໍ່ຕ້ອງຕັດເດີ ບາດນີ້ເດີ. ນີ້ຕົວເອງເຮັດຊິນີ້ມັນກໍ ໂອ້ຍ ເອີ ດີໃຈພີ່ນ້ອງທີ່ລາວນີ້ຕັດສິນໃຈຖິ້ມປ່າເນາະ ມາຢູ່ນຳບ້ານນຳເມືອງເຮົາພີ່ນ້ອງເອີຍ. ແຕ່ວ່າຄັ້ງແລກບໍ່ຕັດຕ້ອງເດີນີ້ນະ ແຕ່ລະເທື່ອເອົາແຕ່ມີດແງບ ເອີ ມີດແງບ ກັບພ້າຫັ້ນບໍ່? ເອີ ບໍ່ເອົາປະນະກ້ອງນະ. ເອີ ເອົາແຕ່ພ້າ ເອົາແຕ່ມີດແງບຫັ້ນ ປະນະກ້ອງນະ ຕັດນີ້ນະ. ນ້ອຍເພິ່ນຫົວ ເອົາ ຢ່າເຮັດຊັ້ນນະແມ່ ນັ່ງຊື່ໆ ໂອ້. ຕັດ ນອນແລ້ວກໍຕັດກໍບໍ່ງາມຄືເກົ່າ. ໂອ້ ອັນນີ້ງາມເດ້ນີ້ນະ ຖ້າເບິ່ງໄວ້ເດີ ບໍ່ເປັນບັກຄືອັນຕອນອ້າຍຄຳນ້ອຍຕັດນະ. ສຳເລັດແລ້ວພີ່ນ້ອງເອີຍ. ໂອ້ ງາມແລ້ວບາດນີ້ ຄັກບໍ່ບາດນີ້ນະ ບໍ່ເຈັບເນາະ. ເອີ ລະອຽດຈົບງາມແລ້ວເດ້ບາດນີ້. ມື້ໜຶ່ງໄປສາວລີມັກຊາ ສາວລີມັກຜົວເກົ່າເຮັດ ເອົາບໍ່? ເອົາຄືນບໍ່? ຮະ ຄັນສາວລີມັກເອົາຄືນບໍ່? ສາວລີມັກນະເອົາຄືນບໍ່? ຜົວຂອງເຂົາ ເມຍຂອງເຂົາແລ້ວເນາະ ບໍ່ເອົາແລ້ວເນາະ ເຂົາມີຜົວເມຍແລ້ວ. ດີເດ້ພີ່ນ້ອງເອີຍ ຈັນຍາບັນດີເດ້. ພີ່ນ້ອງເອີຍ ສຳເລັດເນາະ ວ່າອອກມາເລີຍບາດນີ້. ຜູ້ຈົບຜູ້ງາມແລ້ວ ບາດນີ້ໄປປ່ຽນເຄື່ອງໃໝ່ບາດນີ້ເນາະ. ເອົາ ນັ່ງນອກຖ້າເດີ ອ້າຍຕັດກ່ອນເດີ. ໂອ້ ນີ້ ກັນອັນນີ້ ໂອ້ ຄັກແລ້ວເນາະ. ນັ່ງເລີຍບາດນີ້ ນັ່ງລົງ. ມາ ບ່າວນ້ຳກໍຈະໄດ້ຕັດຜົມກ່ອນພີ່ນ້ອງເນາະ ແລ້ວກໍເດີນທາງກັບກັນ. ລຽບຮ້ອຍເນາະ. ໂອ້ ພີ່ນ້ອງເອີຍ ທາງອັນນ້ອງເພິ່ນກໍບໍ່ເອົາຄ່າຕັດຜົມອັນບ່າວຄຳນ້ອຍຊ້ຳ. ເອີ ໂທ້ ອັນນີ້ນະ ພໍໄປກົດອອກເອົາ ໄປຂຸດເອົາ ມັນກໍເລີຍມີອັນກົດ. ຂອບໃຈເພິ່ນເດີ ຄ່າເພິ່ນຕັດຜົມ. ຂອບໃຈເດີອ້າຍ ຂອບໃຈເດີ. ເອີ ຂອບໃຈເດີ. ລ່ຳລວຍເດີ ລ່ຳລວຍ. ປັງໆເນາະ. ໄປ ກັບບາດນີ້ນະເດີ ອ້າຍກັບກ່ອນ ຂອບໃຈຫຼາຍເນາະ. ໂອ້ ພີ່ນ້ອງເອີຍເນາະ ດີໃຈ. ໂອ້ ມື້ນີ້ຖືວ່າມີການຊ່ວຍເຫຼືອຕະຫຼອດເລີຍ ໃນທາງຮ້ານຕັດຜົມເພິ່ນກໍຊ່ວຍລ້າໆເລີຍ ແລ້ວກໍທາງຊ່ອງເນາະ ກໍໄດ້ແສນປາຍ ພີ່ນ້ອງເອີຍ. ເປັນຕາບຸນນີ້ແຫຼະ. ໂອ້ ຄຳນ້ອຍເອີຍ ນີ້ ຄົນດຸຄົນໝັ່ນໄປໃສກໍມີບຸນມີກຸສົນແດ່ນ້ອງເອີຍ. ຂອບໃຈນ້ອງທີ່ມາຢູ່ນຳອ້າຍເດີ. ຂໍໃຫ້ຢູ່ນຳອ້າຍບາດນີ້ ຢາກເຂົ້າປູເຂົ້າປາບາດນີ້ ຢາກໄດ້ຫຍັງກໍບອກອ້າຍເດີ. ແຕ່ບໍ່ຕ້ອງກິນເຫຼົ້າໃດ ກິນເຫຼົ້າແລ້ວເປັນຄູ່ລະຄົນເລີຍເນາະ. ຈັ່ງຊັ້ນພີ່ນ້ອງ ເດີນທາງກັບກັນເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ຮອດນີ້ເຮົາກໍຊິໄດ້ແວ່ກິນເຂົ້າກ່ອນພີ່ນ້ອງ. ໂອ້ ຢາກກິນເຂົ້າຂະໜາດໃດຄຳນ້ອຍເນາະ. 1 ໂມງ 14 ນາທີແລ້ວພີ່ນ້ອງເອີຍ. ໄປ ກິນເຂົ້າກ່ອນອ້າຍ. ໂອ້ຍ ບໍ່ໄຫວແລ້ວ ໂອ້ຍ ໃຈຊິຂາດແລ້ວ. ໄປ ເຂົ້າມານັ່ງນະ. ໂອ້ຍ ຢາກກິນເຂົ້າພີ່ນ້ອງເອີຍ. ສະບາຍດີ ມີເມນູຫຍັງແດ່? ອໍ ເຂົ້າປຽກເຝີ. ຊັ້ນ ອັນ ເຂົ້າຜັດເຂົ້າຫຍັງກໍບໍ່ມີ? ເອົາເຂົ້າປຽກເດີ ເອົາເຂົ້າປຽກສອງ. ໂອເຄ ນັ່ງ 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 ນັ່ງນີ້. ໂອ້ ຢາກກິນເຂົ້າເນາະພີ່ນ້ອງເນາະ. 1 ໂມງປາຍແລ້ວເດ້ເນາະ. ໂອ້ ພີ່ນ້ອງເອີຍ ມັນຫຼາຍວຽກເດ້ເນາະ ກວ່າຊິແລ້ວວຽກໄດ້. ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ຕອນນີ້ກໍໄດ້ວ່າ ເຄີຍກິນບໍ່? ເຄີຍກິນຕິ? ຈະເອົາບ່ວງ ຫຼືເອົາອັນໄມ້ຖູ? ເອົາບ່ວງບໍ່? ອັນນີ້ເປັນເຄື່ອງກັບເດີ. ມີໝາກຖົ່ວນີ້ກັບກິນ. ເອົາ ອັນນີ້ເອົາໄວ້ນອກ. ເອີ ອັນນີ້ໄວ້ນອກ. ໂອ້ ແລ້ວເຮົາເອົາຕົວນີ້ອອກກໍໄດ້ເນາະ. ເອົາຕົວນີ້. ໂອ້ຍ ໂອ້ຍ ເອົາຕົວນີ້ເນາະ. ເອົາບ່ວງນີ້ ເອົາບ່ວງ ຫຼືເອົາໄມ້ຖູ? ນີ້ ຕົວນີ້ເອົາບໍ່? ບໍ່ເອົາ ບໍ່ເອົາ ເອົາສົດກິນເລີຍ. ໂດຍ ໂດຍ ກິນ ຊີມດູພໍດີບໍ່? ລອງຊີມດູແຊບບໍ່? ຖ້າບໍ່ແຊບອ້າຍຊິເຕີມໃຫ້. ນີ້ ເອົານ້ຳອອກມາ ຊີມດູນີ້ ສົດກິນອັນນີ້ ໂອ້ ນີ້ ຊີມດູ ພໍດີບໍ່? ຄັນພໍດີກໍບໍ່ປຸງຕື່ມ ຄັນແຊບແລ້ວກໍພໍ. ແຊບລະ. ສົດກິນເລີຍບັດນີ້. ເອົາ ກິນຕອນເລີຍ. ເອົາ ກິນໝົດເລີຍ. ນີ້ ຕັກກິນຕອນເດີ. ນີ້ ກິນເສັ້ນເຂົ້າປຽກນີ້ ກິນຕອນ ກິນນີ້ເດີ. ນີ້ ສົດກິນເລີຍ. ເອົາ ກິນເລີຍ. ຢູ່ປ່າບໍ່ມີຕິແບບນີ້? ຢູ່ປ່າບໍ່ມີ ບໍ່ມີ. ຢູ່ປ່າມີຫຍັງແດ່? ປ່າມີແຕ່ ກະຫຍັງເກາະ ເອີ້ນນະ ກະ ລະກະກາດ ເອີ ລະກຶກາດ. ກິນເດີ. ເອົາ ສົດຄຳໃຫຍ່ໆເລີຍ. ສົດເລີຍ ເອີ ສົດເລີຍນີ້ ເອີ ສົດກິນເລີຍ. ມາໂຕ້ງເລີຍກໍໄດ້ນີ້ ສົດໂຕ້ງ ໝໍ່ໆ. ພີ່ນ້ອງເນາະ ກໍຈະໄດ້ສອນອ້າຍຄຳນ້ອຍເພິ່ນກິນເນາະ. ເອີ ກົມໃສ່ເລີຍ ອັນນີ້ກໍກັດກິນເນາະ. ກະປິ ນະ ຊ່າງກິນບໍ່ກະປິ? ເຄີຍກິນ. ເອົາ ກິນດູ ໄຂ່ດູ. ກໍມີຄວາມສຸກໜ້ອຍໜຶ່ງກ່ອນນີ້ ຂວດຊະນີ້ເດີ. ໂອ້ຍ ມືດຽວພີ່ນ້ອງເອີຍເນາະ. ຂວດຊະນີ້ເດີ ນີ້ ກິນ. ສົດກິນເລີຍ ກິນໝົດເດີ. ກົມລົງໂລດ ກົມລົງໃສ່ ຢ້ານມັນເຫ່ຍ. ກົມຕ່ຳໆໂລດ. ຈັ່ງຊັ້ນພີ່ນ້ອງເອີຍເນາະ ບ່າວນຳກໍຈະຂໍອະນຸຍາດກິນເຂົ້າກິນນ້ຳ ແລ້ວກະກຽມເດີນທາງກັບບ້ານກັນເນາະພີ່ນ້ອງເນາະ. ກິນເຂົ້າອີ່ມແລ້ວບໍ່ນ້ອງ? ເອີ ອີ່ມແລ້ວ ອີ່ມແລ້ວ. ແຊບບໍ່? ແຊບ. ໂອ້ ແຊບຂະໜາດພີ່ນ້ອງເອີຍ ກິນຈົນບໍ່ເຫຼືອນີ້ ຖ້ວຍບ່າວບຸນນຳນະເນາະ. ຄັນບ່າວບຸນນຳໄດ້ກິນອັນຂອງກິນຢູ່ຮ້ານໃດ ຖ້າວ່າບໍ່ໄດ້ປຸງບໍ່ໄດ້ເຕີມ ຖືວ່າແຊບພີ່ນ້ອງເອີຍເນາະ. ແລ້ວກະຄັນໝົດຖືວ່າແຊບ ແຕ່ວ່າຮ້ານນີ້ບ່າວບຸນນຳບໍ່ໄດ້ປຸງຈັກບາດເລີຍພີ່ນ້ອງ ເພາະວ່າແຊບເນາະ. ກໍຖືວ່າມີຊີ້ນ ມີ ອູ້ ຫຼາຍໆຢ່າງພີ່ນ້ອງເອີຍ. ແລະພິເສດພີ່ນ້ອງເອີຍເນາະ ເພິ່ນກໍຍັງມອບເນາະ ບ່າວບຸນນຳກໍໄດ້ຖ່າຍຄລິບລົງທາງຊ່ອງເຟສບຸກເນາະ. ນີ້ ເພິ່ນມອບເສັ້ນ ເຂົ້າປຽກ ແລ້ວກະນ້ຳອະງຸ່ນເນາະ ໃຫ້ອ້າຍຄຳນ້ອຍອີກດ້ວຍພີ່ນ້ອງ. ມອບກາໄຟອີກ ປາດໂທ້ ຢ່າໄປຈູດເຮືອນເດ້. ເອີ ຈູດບໍ່ມີບ່ອນຢູ່ກໍໄປເນາະ ອັນ ຂຶ້ນລົດ. ແນ່ພີ່ນ້ອງເອີຍເນາະ ໄດ້ຂອງຝາກຂອງ ແນ່ພີ່ນ້ອງ. ໂດຍ ຂອບໃຈເດີ ຂອບໃຈເອື້ອຍບີເຮົາຫຼາຍໆເນາະ. ຂອບໃຈຫຼາຍໆ ຂໍໃຫ້ລ່ຳໃຫ້ລວຍເດີ. ຄ່ອຍໆຄ້ຳໃຫ້ຄູນ ທີ່ໄປໃກ້ໄປໃກ້ມາກໍຊິມາແວ່ກິນນຳຕະຫຼອດ. ໂດຍ ບາຍບາຍເດີ ບາຍບາຍ. ພີ່ນ້ອງເອີຍເນາະ ໂອ້ ພຸ້ນວ່າ ໄດ້ເຄື່ອງບັກຫຼາຍເນາະ. ໂອ້ ຢູ່ປ່າບໍ່ມີຕິແບບນີ້ນະ? ບໍ່ມີ. ກັບກ່ອນ ໂດຍ ຂອບໃຈເນາະ ພີ່ນ້ອງເອີຍ. ນີ້ ເຂົ້າໄປ ນີ້ພີ່ນ້ອງເອີຍ. ນີ້ກາໄຟຕົວເອງເຫ່ຍຢູ່ໃນຫັ້ນ. ເອີ ຈັ່ງຊັ້ນເນາະ. ໂອ້ ຢ່າຢຽບແນວນັ້ນ. ເອີ ໂອເຄ ທ່ານຜູ້ຊົມ ໂອ້ ດີໃຈ. ກັບກ່ອນເດີ. ພີ່ນ້ອງເນາະ ໂອ້ ມື້ນີ້ບ່າວຄຳນ້ອຍເຮົາກະມີຫຼາຍອັນເນາະ ທີ່ວ່າໄດ້ເນາະ. ເອີ ຫຼາຍອັນ. ມີຫຍັງແດ່? ມີເສື້ອເດີ ມີໂສ້ງຫັ້ນ 185,000 ບໍ? 15 ຕີ. ແລ້ວກໍມີ ມີຕັດຜົມຟຣີ ແລ້ວກໍມີອັນນັ້ນເນາະ ເພິ່ນມອບເຂົ້າປຽກ ເສັ້ນເຂົ້າປຽກອີ່ຫຍັງຕ່າງໆໃຫ້. ໂອ້ ດີໃຈພີ່ນ້ອງເອີຍເນາະ ຄຳນ້ອຍເອີຍ. ແນວນີ້ແຫຼະພີ່ນ້ອງ ຄວາມດີເນາະ ຄວາມດີກໍຄືຈັ່ງຊີ້ແຫຼະ ຢູ່ໃສກໍມີຄົນຮູ້ຄົນເຫັນພີ່ນ້ອງເອີຍເນາະ. ຂອບອົກຂອບໃຈທຸກທ່ານ ຂໍໃຫ້ລ່ຳໃຫ້ລວຍກັນໝົດທຸກຄົນເນາະ. ໄປພີ່ນ້ອງ ກັບບ້ານກັນ ໄປສົ່ງອ້າຍຄຳນ້ອຍຮອດບ້ານກັນເນາະ ແລ້ວກະໃຫ້ອາບນ້ຳ ແລ້ວກໍປ່ຽນຊຸດປ່ຽນເຄື່ອງນຸ່ງເນາະ. ຖືວ່າລອກຄາບອ້າຍຄຳນ້ອຍມື້ນີ້ພີ່ນ້ອງເອີຍ. ຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປ. ຮອດບ້ານອ້າຍຄຳນ້ອຍແລ້ວ ອ້າຍຄຳນ້ອຍເນາະ. ຮອດບ້ານແລ້ວ ໄປລົງ ນີ້ນ້ອງເນາະ ທາງນ້ອງນົກກະນຳພາເຂົາເຈົ້າອະນາໄມສຳເລັດ ພຸ້ນລະ ໜ້າຈະລົງໄປພຸ້ນລະ ຫາເອົາເຄື່ອງອອກມາ. ນີ້ພີ່ນ້ອງເອີຍ ຕອນໜ້າບ່າວບ້ານນອກກໍຊິຂຶ້ນມານອນເຝົ້າຢູ່ທາງເທິງແຫຼະ ເພາະໃກ້ເມື່ອກີ້ກໍມີເຫັນຄົນທຳລາຍປ້າຍແລ້ວພີ່ນ້ອງເອີຍເນາະ. ໂອ້ ບໍ່ໄດ້ເລື່ອງ ຄົນອິດສາຢ້ານລື່ນ ຈະໄດ້ດີໃຈແລ້ວແມ່ນບໍ່? ເອີ ດີໃຈແລ້ວເນາະ. ໂອ້ ໄດ້ຫຼາຍອັນເນາະ ມື້ນີ້ໄດ້ການຊ່ວຍເຫຼືອຕັດຜົມນີ້ ໄດ້ຊ່ວຍເຫຼືອອັນນີ້ນີ້ ໄດ້ຊ່ວຍເຫຼືອເຄື່ອງນີ້ ໄດ້ຊ່ວຍເຫຼືອໝົດຊຸອັນເລີຍ. ເອົາ ຂອບໃຈເດ້. ຂອບໃຈເດີພໍ່. ຂອບໃຈອີ່ແມ່. ຂອບໃຈເດີອີ່ແມ່ເດີ. ຂອບໃຈເດີທຸກຄົນ. ຂອບໃຈເບິດທຸກຄົນເດີ. ເອີ ໄປ ເອົາເມືອບ້ານ. ໄປບ້ານຫັ້ນ ມື້ແລງໄປອາບລຸ່ມຫັ້ນ. ເອີ ໄປ ຍົກໄປ ໄປວ່າ ອັນນີ້ນີ້ ບ້ານອ້າຍຊິພາມາລວກກິນເດີ. ສອນໃຫ້. ຢາກໄດ້ຫ້ອງນ້ຳພີ່ນ້ອງເນາະ ຍັງຫ້ອງນ້ຳຍັງ ບ່ອນອາບນ້ຳເນາະ. ອາບນ້ຳ. ໄປ ໄປໄວ້ເຮືອນເຮົາ. ເອີ ພີ່ນ້ອງເອີຍ ອ້າຍຄຳນ້ອຍກໍຖືວ່າ ໂອ້ ມາເລືອກຢູ່ບ່ອນທີ່ສວຍງາມເດ້. ອັນນີ້ກໍແມ່ນບ່ອນບ່າວບຸນນຳຊິມານອນມາພັກແລ້ວພີ່ນ້ອງເອີຍເນາະ. ໄດ້ເລື່ອງໃດ ຢາກກິນໜໍ່ກໍເອົານີ້ມາແກງພີ່ນ້ອງນີ້. ນີ້ ອັນນີ້ກະປອກເນາະ ຖືວ່າທາງຍາແມ່ເຈຍວອນ ຍາແມ່ດາວອນ ສີຫາລາດ ແລ້ວກະທາງພໍ່ສົມແພງເຮົາເນາະ ພີ່ນ້ອງເນາະ ເພິ່ນໄດ້ຊ່ວຍ. ນີ້ ຫັ້ນກະຈົກ ຫັ້ນໝົດລະ. ມາຮອດເຮືອນຂອງອ້າຍຄຳນ້ອຍລະ ມີນ້ຳອາບແລ້ວກະອາບຄູ່ມື້ເດີ. ຕົວເອງກໍລົງໄປອາບເດີວ່າ ອາບເດີ. ໂອ້ ຈົນເໝັນໝົດລະຍ່າງຫຼັງນີ້. ບັດນີ້ລົງໄປອາບແລ້ວກໍນຸ່ງເຄື່ອງໃໝ່ຫັ້ນເດີ. ນີ້ເຮືອນຄົວເຮັດຢູ່ນີ້ ເຮືອນຄົວເດີ ອ້າຍເຮັດຢູ່ນີ້ເດີ ເຮືອນຄົວເດີ. ເຮັດຢູ່ນີ້ພີ່ນ້ອງເອີຍເນາະ ເຮັດເຮືອນຄົວ ເຮັດຢູ່ນີ້. ເອົາສັງກະສີອອກມາມຸງໃຫ້ເພິ່ນ. ແມ່ຈັນດາລີເຈົ້າຂອງເຮືອນເພິ່ນໄດ້ແນະນຳມາແລ້ວ ວ່າໃຫ້ເຮັດທາງນີ້ໃຫ້ອ້າຍຄຳນ້ອຍພີ່ນ້ອງເອີຍເນາະ. ເຮັດທາງນີ້ແຫຼະພີ່ນ້ອງເອີຍ ຄົວກິນແລ້ວກໍເບິ່ງເປັດເບິ່ງໄກ່ນີ້ເພິ່ນວ່າ. ທາງນີ້ກໍແມ່ນ ທາງນີ້ກໍແມ່ນທາງໄປຫ້ອງນ້ຳ. ເອີ ອາບນ້ຳເນາະ ອາບນ້ຳຢູ່ຫ້ອງນ້ຳເລີຍເນາະ. ອັນນັ້ນຄັນແຫ້ງແລ້ວກໍເລີ່ມຈູດເດີ ຈູດແຕ່ລະໜ້ອຍແຕ່ລະໜ້ອຍເດີ. ເອີ ພີ່ນ້ອງເອີຍ ວິວຫຼັກລ້ານເດ້ນີ້ນະເນາະ. ຖືວ່າດີໃຈເນາະ ທີ່ວ່າ FC ຂອງບ່າວຕຽງທອງເນາະ ທີ່ເຂົ້າມາຮັບຊົມໃໝ່ ກໍຢ່າລືມຕິດຕາມເປັນກຳລັງໃຈດ້ວຍເນາະ. ນີ້ແຫຼະ ອີຫຼັກອີເຫຼືອເນາະ ແລະ ບັດນັ້ນກໍຊິພາໄປເບິ່ງພີ່ນ້ອງເຜົ່າຕົງເຫຼືອງ ທີ່ວ່າ ຫຼືວ່າຄົນປ່າທີ່ແທ້ຈິງຢູ່ໃນປ່າເນາະ ແບບເດີມໆເລີຍແຫຼະພີ່ນ້ອງເອີຍ ບໍ່ມີການປ່ຽນແປງ. ອັນນີ້ກໍຖືວ່າເລີ່ມມາພັດທະນາໃນການປ່ຽນແປງລະ. ເອີ ຖືວ່າແນວນັ້ນແຫຼະພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ ອ້າຍຄຳນ້ອຍເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ສະບາຍດີເດີວ່າ ສະບາຍດີ ບາຍບາຍເດີ. ບາຍ.